ໃນທ້າຍອາທິດທີ່ຜ່ານມາ, ພະແນກສັນຕິບານ ປກສ ເມືອງອະນຸວົງ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກຂຶ້ນ ໂດຍການເປັນປະທານຂອງສະຫາຍພັນໂທ ສົມເພັດ ແກ້ວບຸນເຮືອງ ຄະນະພັກຮາກຖານ, ເລຂາໜ່ວຍພັກພະແນກສັນຕິບານ ປກສ ເມືອງອະນຸວົງ, ເຂົ້າຮ່ວມມີພັນໂທ ບຸນທັນ ອິນທະວົງ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງອະນຸວົງ, ມີສະຫາຍ ບຸນທະວີ ສຸທຳມະວົງ ຫົວໜ້າຄະນະຈັດຕັ້ງເມືອງອະນຸວົງ, ມີໜ່ວຍພັກບັນດາພະແນກ, ແຂກຖືກເຊີນ ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນໂທ ສົມເພັດ ແກ້ວບຸນເຮືອງ ຄະນະພັກຮາກຖານ, ເລຂາໜ່ວຍພັກພະແນກສັນຕິບານ ປກສ ເມືອງອະນຸວົງ ຂຶ້ນຜ່ານຮ່າງບົດລາຍງານການເມືອງຂອງໜ່ວຍພັກພະແນກສັນຕິບານໃນໄລຍະ 5 ປີທີ່ຜ່ານມາ. ຄະນະໜ່ວຍພັກໄດ້ເອົາໃຈໃສ່ເຄື່ອນໄຫວນຳພາຊີ້ນຳຕາມພາລະບົດບາດ, ໜ້າທີ່ຄວາມຮັບຜິດຊອບຂອງຕົນ ແລະ ຈັດຕັ້ງຜັນຂະຫຍາຍມະຕິຄຳສັ່ງຂອງຂັ້ນເທິງໄດ້ຢ່າງທົ່ວເຖິງ, ສາມາດເຮັດສຳເລັດໜ້າທີ່ໃນຫຼາຍດ້ານ, ເອົາໃຈໃສ່ເກັບກຳຂຶ້ນບັນຊີ ແລະ ຕິດຕາມສະພາບການຕ່າງໆ, ຄຸ້ມຄອງຄົນຕ່າງປະເທດທີ່ມາພັກເຊົານຳບໍລິສັດໄດ້ທັງໝົດ 306 ຄົນ ແລະ ຄົນຕ່າງປະເທດທີ່ມາພັກເຊົາຢູ່ນຳບັນດາບ້ານພັກ, ໂຮງແຮມ ມີ 964 ຄົນ, ກວດກາເອກະສານແຕ່ງງານລະຫວ່າງຄົນລາວກັບຄົນຕ່າງປະເທດ ມີທັງໝົດ 33 ຄູ່. ນອກຈາກນັ້ນ ຍັງໄດ້ເອົາໃຈໃສ່ຄຸ້ມຄອງ, ກວດກາຂຶ້ນທະບຽນສຳມະໂນຄົວ ແລະ ອອກບັດປະຈຳຕົວໃຫ້ພໍ່ແມ່ປະຊາຊົນ, ກວດກາຂຶ້ນບັນຊີເກັບກູ້ອາວຸດເສິກ, ອາວຸດລ່າເນື້ອ ນຳບັນດາສຳນັກງານອົງການ, ພໍ່ຄ້າຊາວຂາຍ, ນັກທຸລະກິດ, ບຸກຄົນ, ນິຕິບຸກຄົນ, ພະນັກງານບຳນານ ແລະ ພໍ່ແມ່ປະຊາຊົນບັນດາເຜົ່າ, ສາມາດປະກາດບ້ານປ້ອງກັນຄວາມສະຫງົບດີໄດ້ທັງໝົດ 11 ບ້ານ, ກວມເອົາ 57.89 ສ່ວນຮ້ອຍ, ສ້າງຄອບຄົວແບບຢ່າງປ້ອງກັນຄວາມສະຫງົບດີໄດ້ 1,538 ຄອບຄົວ, ກວມເອົາ 93.21 ສ່ວນຮ້ອຍ, ສາມາດເກັບກູ້ອາວຸດເສິກໄດ້ 44 ກະບອກ, ອາວຸດລ່າເນື້ອໄດ້ 90 ກະບອກ. ດ້ານວຽກງານ ປກສ ກຸ່ມບ້ານ ແມ່ນໄດ້ເຄື່ອນໄຫວວຽກງານຕາມສິດ ແລະ ພາລະບົດບາດ, ໄດ້ປະສານສົມທົບກອງບັນຊາການ ປກສ ເມືອງ, ກອງກໍ່ສ້າງຮາກຖານ, ອົງການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ກວດກາເກັບກຳ, ຂຶ້ນບັນຊີ, ຄຸ້ມຄອງບັນດາເປົ້າໝາຍ ເປັນຕົ້ນ ເປົ້າໝາຍຢາເສບຕິດ, ເປົ້າໝາຍຂີ້ລັກງັດແງະ, ອາວຸດເສິກ, ອາວຸດລ່າເນື້ອ ແລະ ອື່ນໆ ທີ່ບໍ່ຖືກຕ້ອງ, ສາມາດກັກຕົວເປົ້າໝາຍຄ້າຂາຍຢາເສບຕິດໄດ້ທັງໝົດ 13 ຄົນ, ແກ້ໄຂສຶກສາອົບຮົມຄະດີລັກຊັບໄດ້ຫົກຄົນ, ສຶກສາອົບຮົມພາກສ່ວນຫຼິ້ນການພະນັນໄດ້ສາມຄັ້ງ, ສຶກສາອົບຮົມແກ້ງໄວລຸ້ນອາລະວາດຕີກັນໄດ້ຫ້າຄັ້ງ. ໃນໂອກາດດຽວກັນນັ້ນ, ສະຫາຍ ບຸນທະວີ ສຸທຳມະວົງ ຫົວໜ້າຄະນະຈັດຕັ້ງເມືອງອະນຸວົງ ໄດ້ຜ່ານມາດຖານເງື່ອນໄຂຜູ້ທີ່ຈະລົງຮັບສະໝັກເລືອກຕັ້ງເປັນຄະນະໜ່ວຍພັກຊຸດໃໝ່. ພ້ອມດຽວກັນນັ້ນ, ກອງປະຊຸມກໍໄດ້ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່, ເຊິ່ງກອງປະຊຸມຄັ້ງປະຖົມມະເລີກໄດ້ຕົກລົງຮັບຮອງເອົາ ສະຫາຍຮ້ອຍເອກ ຄຳວັນ ສຸລິຄຳ ເປັນເລຂາໜ່ວຍພັກ, ສະຫາຍພັນຕີ ຄຳຫຼ້າ ຈັນທະວົງ ເປັນຮອງເລຂາໜ່ວຍພັກ, ສະຫາຍພັນຕີ ແສງດາວ ລັດຕະນະວົງ ເປັນຄະນະ ທັງເປັນປະທານກວດກາໜ່ວຍພັກພະແນກ. ໃນຕອນທ້າຍຂອງກອງປະຊຸມ, ສະຫາຍພັນໂທ ບຸນທັນ ອິນທະວົງ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງອະນຸວົງ ໄດ້ໂອ້ລົມ ແລະ ໄດ້ໃຫ້ທິດຊີ້ນຳຕໍ່ຄະນະໜ່ວຍພັກຊຸດໃໝ່ ຈົ່ງສືບຕໍ່ຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ມີຜົນສຳເລັດສູງສຸດ ແລະ ຮຽກຮ້ອງໃຫ້ຄະນະໜ່ວຍພັກຊຸດໃໝ່ ສືບຕໍ່ສ້າງຜົນງານອັນດີເດັ່ນ, ເຮັດສຳເລັດໜ້າທີ່ວຽກງານວິຊາສະເພາະຕາມຂັ້ນເທິງມອບໝາຍ, ຮັບປະກັນໜ້າທີ່ວຽກງານຂອງຕົນໃຫ້ໄດ້ 100 ສ່ວນຮ້ອຍ.